ເກັບເງິນສອງຜົວເມຍຕາມຫາຄວາມຝັນ ຢາກເປີດຮ້ານຂາຍກັບເຂົ້າຢູ່ທີ່ບ້ານ. ສະບາຍດີເດີ ອຸ່ນຄົນລາວເຮັດງານຢູ່ໃນປະເທດໄທ. ມື້ນີ້ອຸ່ນກັບເມຍເງິນເດືອນກໍອອກ ກໍເລີຍຕັດສິນໃຈພາກັນໄປຕະຫຼາດທຸກຄົນ. ມື້ນີ້ໄປຊື້ໄກ່ ແລ້ວກໍຊື້ເຄື່ອງໃນໄກ່ມາໄວ້ ແລ້ວກໍໝູສັບ ເພາະວ່າໄກ່ກໍລາຄາບໍ່ແພງ ມາແພັກໃສ່ຖົງໄວ້ຫັ້ນແຫຼະທຸກຄົນ ໃສ່ຕູ້ເຢັນໄວ້ ໄວ້ເຮັດກິນ. ເພາະວ່າເມຍຂອງອຸ່ນນະບໍ່ໄດ້ເຮັດງານຮ້ານອາຫານຄືກັນກັບອຸ່ນເດີ ເມຍອຸ່ນເພິ່ນເຮັດງານກ່ຽວກັບຂະໜົມເບເກີຣີຢູ່ບ້ານທຸກຄົນ. ຢູ່ບ້ານເຈົ້ານາຍກໍຊິມີແຕ່ໄຂ່ກັບເຕົາກົງເຕົາແກັສ ໄວ້ໃຫ້ເຮົາເຮັດກິນ. ສ່ວນຂອງກິນແນວອື່ນ ເຮົາຢາກອີ່ຫຍັງ ເຮົາກໍຊື້ມາໃສ່ຕູ້ໄວ້ເຮັດກິນທຸກຄົນ. ເຈົ້ານາຍເພິ່ນມີໄຂ່ໄວ້ໃຫ້ກິນ ແຕ່ເຮົາຊິກິນແຕ່ໄຂ່ຄູ່ມື້ ມັນກໍເບື່ອແມ່ນບໍ່ທຸກຄົນ ກໍຢາກປ່ຽນແນວ ກໍເລີຍວ່າຕັດສິນໃຈຊື້ຂອງມາໃສ່ໄວ້ຕູ້ເຢັນໄວ້ ກໍບໍ່ຫຼາຍທຸກຄົນ ເບິດໄປປະມານ 300-400 ມື້ນີ້. ຜັກ ຖ້າຢາກກິນກໍຊື້ເອົາເທື່ອລະ 10-20 ບາດ ມີຮ້ານຂາຍຜັກໃກ້ໆບ້ານ. ຂອງທີ່ຊື້ມາໄວ້ມື້ນີ້ກໍແມ່ນຕັ້ງໄວ້ໃຫ້ມັນຮອດກາງເດືອນ ເພາະວ່າກາງເດືອນເງິນຈະອອກອີກເທື່ອໜຶ່ງ. ຖ້າຮອດມື້ນັ້ນ ຖ້າແມ່ນຂອງເຮົາເບິດ ກໍໄດ້ຊື້ມາເຕີມໃໝ່ອີກຈັກ 400-500 ໃຫ້ມັນຮອດສິ້ນເດືອນ. ສິ່ງທີ່ທ້າທາຍອຸ່ນກໍຄື ອຸ່ນນະເຮັດງານໄປນຳ ລ້ຽງລູກໄປນຳ ລູກກໍເຂົ້າໂຮງຮຽນຢູ່ອະນຸບານ 3 ແລ້ວ. ອຸ່ນກໍຕ້ອງຈັດການເງິນ ບໍລິຫານເງິນບໍ່ໃຫ້ມັນຕິດລົບນະທຸກຄົນເອີຍ ພະຍາຍາມສຸດໆນະ ເພາະມັນຊິມີຄ່າເທີມລູກ ຄ່າໂນ້ນຄ່ານີ້ຄ່ານັ້ນເຂົ້າມາ ຄ່ານົມ ຄ່າກິນ ຄ່າຢາກ. ຖ້າເດືອນໃດລູກບໍ່ສະບາຍ ຫຼືມີຄົນໃດຄົນໜຶ່ງໃນຄອບຄົວບໍ່ສະບາຍ ຄ່າໃຊ້ຈ່າຍກໍຊິສູງຂຶ້ນແຮງ. ຝາກໃຫ້ທຸກຄົນເປັນກຳລັງໃຈໃຫ້ພວກເຮົາແດ່ເດີ ຫວັງວ່າຄວາມຝັນຂອງພວກເຮົາຊິເປັນຈິງໃນມື້ໜຶ່ງ.